ໂອເຄ ທຸກຄົນ ເຈີກັນເຊົ້າວັນໃໝ່ເນາະ ເຊິ່ງວ່າໃນມື້ນີ້ມັນກໍເປັນວັນເສົານ້ອຍເນາະ ຫຼືວ່າວັນສຸກນັ້ນເອງ. ເຊິ່ງວ່າເພື່ອທີ່ຢູ່ໃນວົງການການເທຣດດົນເນາະ ຈະເຂົ້າໃຈດີວ່າຊ່ວງທີ່ມາຮອດ ຄືຈະຮອດວັນເສົາວັນທິດເຍີນີ້ນະ ແລ້ວມັນຕະຫຼາດຄ່ອນຂ້າງຜັນຜວນເນາະ ມີຊ່ວງຕະຫຼາດທີ່ງາມໜ້ອຍ. ເພາະສະນັ້ນມື້ນີ້ເນາະ ເຮົາຊິມາລະມັດລະວັງຢັດດີເນາະ ມາສາທິດໃຫ້ເບິ່ງເດີ ໃນງົບ 35 ຫຼຽນຄືເກົ່າເນາະ ເກັບກຳໄລສອງຫຼຽນ. ມາເບິ່ງເນາະວ່າຊ່ວງຕະຫຼາດໃດເລີເຮົາຊິເທຣດ ຊ່ວງຕະຫຼາດໃດເລີເຮົາຊິບໍ່ເທຣດເນາະ. ກ່ອນອື່ນເບິດເຮົາຊິເຂົ້າມາສັງເກດເບິ່ງພຶດຕິກຳຂອງກາບຂອງແທ່ງທຽນ ເບິ່ງແນວໂນ້ມຂອງຕະຫຼາດສາກ່ອນ. ສາທີ່ເບິ່ງມານີ້ເນາະ ເອີ້ນວ່າທອງຄຳຄ່ອນຂ້າງໂອເຄເນາະ ຕາມເທັກນິກ ຕາມແທ່ງທຽນຂອງເຮົາເດີ ຕາມເທັກນິກ ຕາມແທ່ງທຽນຂອງເຮົາ ເພາະວ່າມັນເປັນຫຼາຍແທ່ງຊ້ອນເດ້ທຸກຄົນ ເປັນສີ່ແທ່ງເນາະ ສີ່ແທ່ງ ຫ້າແທ່ງກໍມີເນາະ. ດຽວເຮົາຈະໄປເລືອກເບິ່ງຫຼຽນອື່ນກັນ. ທຸກຄົນມາສັງເກດເບິ່ງເນາະ ເອີ້ນວ່າໃນການດີດໂຕ ໃນການຖິ້ມໄສ້ນີ້ນະ ມັນດີດໂຕປາດດຽວເນາະ ວິດຽວສຸດທ້າຍມັນຂຶ້ນໄປປຸບ ສະແດງວ່າໃນການອອກອໍເດີຂອງເຮົາມັນຈະຍາກ ຈາກທີ່ວ່າເຮົາຕ້ອງຕາມນີ້ມັນເປັນສວນ ຄືດັ່ງມື້ວານເນາະ ທີ່ເຮົາເທຣດໄປ ມັນກໍມີຄວາມສ່ຽງເນາະທຸກຄົນ ມີຄວາມສ່ຽງທີ່ວ່າຊິເຮັດໃຫ້ເຮົາສວນເທັກນິກ ແລ້ວກໍລະພາດໄດ້ເນາະ. ເພາະສະນັ້ນເຮົາບໍ່ຕ້ອງເທຣດເນາະ ໃນຊ່ວງທີ່ແບບກາບໂຕລະທີ່ແບບມັນດີດໂຕແຮງໆນີ້ ເຮົາບໍ່ຟ້າວເທຣດເທື່ອເນາະ. ເຮົາຕ້ອງເຂົ້າໄປເລືອກເບິ່ງໂຕທີ່ໂອເຄເໝາະສົມສາກ່ອນ. ແລ້ວມາເບິ່ງໂຊລານາ ໂຊລານາໃນຊ່ວງນີ້ ທຸກຄົນສັງເກດເບິ່ງເນາະ ມັນເປັນສອງແທ່ງເນາະ ເປັນສອງຄູ່ ສອງຄູ່ ສອງຄູ່ ແຕ່ຢ່າລືມວ່າແທ່ງໜຶ່ງເນາະ ມັນເປັນແທ່ງວັດຜົນ ເປັນແທ່ງທີ່ເຮົາບໍ່ສາມາດອອກອໍເດີໄດ້ເນາະ. ອັນນີ້ມັນກະສາມາດທີ່ວ່າຈະເຮັດໃຫ້ເຮົາພາດໄດ້ ເທັກນິກໂຕນີ້ ກໍຄືມັນຈະອອກສວນແທ່ງທຽນເນາະ ຈະອອກສວນແທ່ງທຽນໄດ້ເປັນຈຳນວນຫຼາຍ. ເພາະສະນັ້ນຊ່ວງຕະຫຼາດທີ່ແບບນີ້ ເຮົາບໍ່ຄວນທີ່ຊິເອົາເທັກນິກຕາມແທ່ງທຽນນີ້ມາໃຊ້ເນາະທຸກຄົນເນາະ. ບໍ່ຄວນເທຣດໃນກາບທີ່ວ່າເປັນລັກສະນະແບບນີ້ ຫຼີກລ່ຽງໄດ້ຫຼີກລ່ຽງເນາະ ເພື່ອວ່າເຮົາຊິບໍ່ສ່ຽງຫຼາຍເກີນໄປເນາະທຸກຄົນເນາະ ເພື່ອວ່າເຮົາຊິຮັກສາຕົ້ນທຶນຂອງເຮົາ ແລ້ວກໍກຳໄລໂຕທີ່ເຮົາເທຣດສະສົມມາເດີທຸກຄົນເດີ. ບໍ່ແມ່ນວ່າເຂົ້າມາປຸບກາບແນວເລີກໍຊິເທຣດ ຂໍພຽງແຕ່ໄດ້ອອກອໍເດີ ຂໍພຽງແຕ່ໄດ້ເທຣດນີ້ ອັນນີ້ມັນກໍບໍ່ໄດ້ນະທຸກຄົນເນາະ. ຢ່າເອົາຕົວເອງໄປຢູ່ຈຸດທີ່ມັນສ່ຽງເນາະ. ເຮົາຮູ້ຢູ່ແລ້ວວ່າຈຸດເລີທີ່ມັນສ່ຽງຫຼາຍ ຈຸດເລີທີ່ເຮົາຄວນເຂົ້າ ຈຸດເລີທີ່ເຮົາບໍ່ຄວນເຂົ້າ ອັນນີ້ເຮົາຮູ້ຢູ່ເຕັມອົກແລ້ວເນາະ. ພຽງແຕ່ວ່າເຜີທີ່ຍັງຝືນໄປເຂົ້ານະ ຍັງບໍ່ເຈັບພໍ ຍັງບໍ່ຫຼາບພໍ ຍັງບໍ່ມີວິໄນ ຍັງບໍ່ມີປະສົບການພໍເນາະ. ເຈົ້າບໍ່ເຄີຍເຈີແບບຫຼາຍຈົນແບບເຖິງຂັ້ນວ່າຫຼາບ ເຂັດຫຼາບຫັ້ນນະ ເຈົ້າກໍຍັງເຮັດແນວເກົ່າຢູ່ ແລ້ວເຈົ້າກໍບໍ່ມີວັນທີ່ຊິສ້າງກຳໄລໄດ້ແບບເປັນກອບເປັນກຳ ແບບສະໝ່ຳສະເໝີເນາະ ຫຼືວ່າໄລຍະຍາວນີ້ລະກໍບໍ່ມີກຳໄລ ຄັນເຈົ້າເຮັດແບບນັ້ນເນາະ. ເພາະສະນັ້ນເພື່ອທີ່ຢາກສ້າງກຳໄລໄດ້ແທ້ໆ ເຈົ້າເບິ່ງຄລິບນີ້ ເບິ່ງຄລິບນີ້ໃຫ້ດີໆ ແລ້ວກະຮຽນຮູ້ຈາກຄລິບນີ້ ເອົາໄປປັບໃຊ້ເນາະ ໃນຮູບແບບຂອງຕົວເອງເດີ. ສັງເກດເບິ່ງຫຼາຍໆກາບສາກ່ອນເນາະທຸກຄົນເນາະ ກ່ອນຊິເທຣດ XRP ໂດດຄອຍ ໂດດຄອຍແຮງເນາະທຸກຄົນເນາະ. ສັງເກດເບິ່ງເລີຍ ໃນການທີ່ວ່າເຮົາຢາກຮູ້ວ່າມັນດີດແຮງສ່ຳເລີ ມັນສະວິງແຮງສ່ຳເລີ ເຮົາສັງເກດເບິ່ງເນື້ອທຽນກັບໄສ້ທຽນເນາະ. ເນື້ອທຽນແມ່ນອັນເລີ ອັນນ້ອຍໆນີ້ເນາະ ອັນນ້ອຍໆ ໄສ້ທຽນແມ່ນເສັ້ນນີ້ເນາະທຸກຄົນເນາະ ເສັ້ນຍາວໆ. ຄັນວ່າຊ່ວງເລີທີ່ກາບນະ ມັນຖິ້ມໄສ້ຍາວໆກວ່າເນື້ອທຽນນະ ແມ່ນສະແດງວ່າສະວິງເນາະ ມັນເກີດການສະວິງຢ່າງຮຸນແຮງ ເຮົາກໍບໍ່ເທຣດທຸກຄົນເດີ ເຮົາກໍບໍ່ເທຣດເລີຍ. ສັງເກດເບິ່ງທອງຄຳໃນຊ່ວງນີ້ກໍມີການປັບໂຕມາເປັນສະຫຼັບເນາະທຸກຄົນເນາະ ສະຫຼັບ ເພາະວ່າເມື່ອກີ້ນີ້ມັນກໍຜ່ານຊ່ວງນີ້ເດ້ ຜ່ານຊ່ວງທີ່ວ່າເປັນແທ່ງຄູ່ຫຼາຍ. ອັນນີ້ແຫຼະທຳມະຊາດຂອງກາບທຸກຄົນ ມັນຈະຜ່ານຊ່ວງທີ່ວ່າມັນເປັນເຊນ ຫຼືວ່າເປັນຊ່ວງທີ່ແບບຂາຂຶ້ນຫຼາຍໆ ແລ້ວກໍລ່ຽງຫຼາຍໆເນາະ ຂາລົງມັນກໍລົງຫຼາຍໆ ປຸບແລ້ວມັນກໍເປັນໄຊເວ ໄຊເວກໍຄືເປັນກາບທີ່ວ່າມັນສະຫຼັບເນາະ ສະຫຼັບແທ່ງທຽນ ອາດຈະເປັນສອງແທ່ງຂຽວບໍ່ ສອງແທ່ງຂຽວແລ້ວຂັ້ນແດງໜຶ່ງ ຫຼືວ່າສອງແທ່ງແດງຂັ້ນຂຽວໜຶ່ງ ມັນເປັນແນວນັ້ນເນາະທຸກຄົນເນາະ. ອັນນີ້ເອີ້ນວ່າໄຊເວເນາະ ເປັນກາບຊ່ວງທີ່ວ່າໄຊເວ. ແລ້ວເທັກນິກໂຕທີ່ເຮົາໃຊ້ເນາະ ກໍຄືຕາມແທ່ງທຽນມັນກະຄ່ອນຂ້າງແບບບົກຜ່ອງເນາະ ຄັນຊິເອົາມາໃຊ້ເຊິ່ງໃນຊ່ວງໄຊເວ ມັນກະບໍ່ໄດ້ຜົນດີປານໃດເນາະ. ເພາະສະນັ້ນເຮົາຕ້ອງໄປເລືອກໃຊ້ໃຫ້ຖືກຊ່ວງຖືກຈັງຫວະເດີ. ດຽວເຮົາຈະມາເລືອກເບິ່ງກ່ອນເນາະທຸກຄົນເນາະ ວ່າໂຕເລີເຮົາຊິເຂົ້າອໍເດີໄດ້. ຄັນວ່າມັນບໍ່ມີໂຕເລີທີ່ເຮົາສາມາດເຂົ້າອໍເດີໄດ້ ເຮົາກໍບໍ່ເທຣດເດີທຸກຄົນເດີ. ອັນນີ້ມັນຕ້ອງແບບນິ່ງໃຫ້ໄດ້ເນາະທຸກຄົນເນາະ ຕ້ອງນິ່ງໃຫ້ໄດ້ ຕ້ອງໃຈເຢັນໆເນາະ ໃຈເຢັນ ບໍ່ຟ້າວບໍ່ຟູ. ກໍຈື່ວ່າໃນການເທຣດນີ້ທຸກຄົນ ໜຶ່ງຫຼຽນກໍຄືໜຶ່ງໂອກາດເນາະ ໜຶ່ງຫຼຽນຄືໜຶ່ງໂອກາດ ກໍຄິດວ່າແນວນັ້ນເນາະ. ໂອເຄ ເຮົາມາຫາຈັງຫວະຕະຫຼາດເຂົ້າໄດ້ແລ້ວທຸກຄົນ ກໍຄືຈະມາເທຣດ XRP ເນາະ. ຕາມທີ່ເບິ່ງຫຼາຍໆຕະຫຼາດມາ ກໍຄື XRP ໂອເຄກ່ອນເນາະ ບໍ່ລຸ້ມລ້າມທຳເພ. ອໍເດີແລກກົດໄປສາກ່ອນເນາະ ກົດຂາຍກ່ອນຕາມແທ່ງທຽນເດ້ ແລ້ວເຮົາກໍຈະປັບເງິນເປັນ 2 ຫຼຽນເດີ ປັບເງິນເປັນ 2 ຫຼຽນ ເພື່ອສິ່ງທີ່ມັນບໍ່ຄາດຄິດເນາະ. ຢ່າລືມ ທຸກຢ່າງມັນເກີດຂຶ້ນໄດ້ເນາະ ເກີດຂຶ້ນໄດ້ທຸກຢ່າງໃນການເທຣດນີ້ ເອີ້ນວ່າມັນບໍ່ມີອັນເລີຍແບບວ່າຕາຍໂຕ ຫຼືວ່າຢັ້ງຢືນແບບ 100% ເນາະ. ເຊິ່ງວ່າເທັກນິກນີ້ມັນກໍບໍ່ສາມາດທີ່ວ່າຊິໃຊ້ໄດ້ຕາຍໂຕຕະຫຼອດເນາະ ວ່າມັນຊິວິນຕະຫຼອດ ມັນຊິສາມາດສ້າງກຳໄລໄດ້ຕະຫຼອດ ບໍ່ໄດ້ເນາະ. ມັນກໍມີຊ່ວງທີ່ແບບພາດໄດ້ຄືດຽວເນາະ. ແລ້ວທຸກຄົນຊິຮູ້ໄດ້ເລີຍວ່າເທັກນິກໂຕນີ້ມັນໃຊ້ໄດ້ຜົນໃນຊ່ວງໃດ ຫຼືວ່າພາດໃນຊ່ວງໃດ ສາມາດເບິ່ງຄລິບຂ້ອຍໄດ້ ເບິ່ງຄລິບນີ້ໄດ້. ອັນນີ້ເຮົາມາເທຣດແບບຣຽວໆເນາະ ສາທິດໃຫ້ເບິ່ງວ່າມັນໃຊ້ໄດ້ໃນຊ່ວງໃດ ໃຊ້ບໍ່ໄດ້ໃນຊ່ວງໃດ. ທຸກຄົນສາມາດທີ່ວ່າເບິ່ງຈາກຄລິບນີ້ເນາະ ແລ້ວກໍເອົາໄປເປັນບົດຮຽນ. ບໍ່ຈຳເປັນທີ່ວ່າຊິຕ້ອງເອົາເງິນຕົວເອງໄປສ່ຽງໄປເສຍຈຶ່ງຮູ້ເດີ. ອັນນີ້ເອີ້ນວ່າບາງສິ່ງບາງຢ່າງເນາະ ເຮົາສາມາດທີ່ຈະຮຽນຮູ້ຈາກຄົນທີ່ເຂົາມີປະສົບການ ຄົນທີ່ເຂົາເຄີຍຜ່ານມາກ່ອນ ຄົນທີ່ເຂົາເຄີຍເຈັບມາກ່ອນເນາະ. ເອີ້ນວ່າຊູຊີກໍເຈັບມາຫຼາຍເນາະ ຜ່ານມາຫຼາຍ ແລ້ວກໍໄດ້ທົດລອງມາຫຼາຍແລ້ວເນາະ ກໍເລີຍວ່າຢາກມາແຊເນາະ ມາແຊປະສົບການທັງໝົດທີ່ຊູຊີມີເນາະ ເອີ້ນວ່າງັດມາໃສ່ເລີຍເນາະ ວ່າມັນມີອັນເລີຍເດ້ ມັນຄວນທີ່ວ່າຊິເທຣດແນວເລີ ອອກອໍເດີແນວເລີ ແລ້ວກໍເອີ້ນວ່າຕັ້ງເປົ້າກຳໄລແນວເລີ. ອັນນີ້ຊູຊີເຄີຍແບບທົດລອງມາຫຼາຍເທື່ອ ຫຼາຍແນວ ຫຼາຍຮູບແບບເນາະ ວ່າເຮັດແນວເລີມັນຊິເວີກ ເຮັດແນວເລີມັນຊິລົດຄວາມສ່ຽງທີ່ສຸດ. ຊູຊີເຮັດເນາະ ເອີ້ນວ່າເຮັດມາໃຫ້ທຸກຄົນເຫັນແລ້ວເດີ ມັນເປັນແນວນີ້ເນາະ. ຄັນວ່າເຮົາເທຣດໃນຊ່ວງຕະຫຼາດແນວນີ້ ມັນເປັນແນວນີ້ ຄັນຫາກວ່າເຮົາເທຣດໃນຊ່ວງຕະຫຼາດນີ້ ມັນເປັນແບບນີ້ເນາະ. ອັນນີ້ເອີ້ນວ່າເຮັດໃຫ້ເບິ່ງແບບຣຽວໆເລີຍ ເອີ້ນວ່າອໍເດີເມື່ອກີ້ເຮົາກໍຊະນະມາເນາະ ຊະນະມາເຮົາກໍຢຸດຄືເກົ່າເນາະທຸກຄົນເນາະ ຢຸດຄືເກົ່າ. ແລ້ວເຮົາຈະມາພັກຊ່ວງກ່ອນເນາະ ມາເບິ່ງຊ່ວງຕະຫຼາດໄປຍາວໆ ຫຼືວ່າເຮົາພັກຈັກຊົ່ວໂມງໜຶ່ງເນາະ ພັກຈັກ 30 ນາທີ ຕື່ນໄປເຮັດອັນອື່ນເນາະທຸກຄົນເນາະ ໄປໃຊ້ຊີວິດຄືຄົນທົ່ວໄປ ຄືຄົນປົກກະຕິທົ່ວໄປເນາະ. ແລ້ວຫາກວ່າເຮົາມີເວລາວ່າງແທ້ໆ ມີສະມາທິແທ້ໆ ເຮົາຈຶ່ງເຂົ້າມາເບິ່ງຕະຫຼາດ. ຄັນວ່າມັນຖືກຊ່ວງທີ່ເຮົາສາມາດເຂົ້າໄດ້ ເທຣດໄດ້ ເຮົາຈຶ່ງເຂົ້າ. ຄັນເຂົ້າມາເບິ່ງປຸບ ຖືກຊ່ວງທີ່ແບບເຮົາບໍ່ສາມາດເທຣດໄດ້ ເຮົາກໍບໍ່ເທຣດເນາະ. ອັນນີ້ເຮົາສາມາດທີ່ວ່າເລືອກໄດ້ ບໍ່ມີໃຜມາບັງຄັບເຮົາເດີທຸກຄົນເດີ. ອັນນີ້ເຮົາໄດ້ເບິ່ງຊ່ວງຕະຫຼາດດີໆເນາະ ເຊິ່ງວ່າໃນຮອບນີ້ເຮົາກໍວ່າໄດ້ເນາະ ໄດ້ຕາມເປົ້າທີ່ວ່າວິນອໍເດີໜຶ່ງ. ເຮົາກໍມາຖ້າເບິ່ງເນາະວ່າມື້ນີ້ຈະເຮັດໄດ້ຫຼືບໍ່. ເຊິ່ງມື້ວານນີ້ເຮົາເຮັດໄດ້ເດີ ມື້ວານນີ້ເຮົາໄດ້ກຳໄລ 3.4 ຫຼຽນເນາະ. ຢ່າລືມເນາະ ເຮົາໄດ້ກຳໄລປຸບນີ້ ເຮົາກໍເກັບເຂົ້າໄປໄວ້ເດີທຸກຄົນເດີ ເກັບເຂົ້າໄປໄວ້ໃນກະເປົາ ຫຼືວ່າຖອນອອກໄປເນາະ. ຢ່າທີ່ຈະຈົ່ງໄວ້ ຢ່າຄິດທີ່ຈະຈົ່ງໄວ້ເດີ ຈົ່ງໄວ້ຢູ່ໃນນີ້ນະ ຊູຊີບໍ່ແນະນຳເນາະ. ກໍຄືດັ່ງທີ່ຊູຊີເວົ້າມາຫຼາຍໆຄລິບ ຖ້າເຮົາເອົາໄວ້ນີ້ນະ ສົມມຸດເຈົ້າປັ້ນກຳໄລເນາະ 35 ຫຼຽນນີ້ ເຈົ້າປັ້ນກຳໄລໄດ້ເປັນ 30 ຫຼຽນເນາະ ກໍຄືເປັນ 65 ຫຼຽນບໍ ຫຼືເປັນ 70 ຫຼຽນຂຶ້ນໄປ. ເວລາທີ່ເຈົ້າເທຣດຫັ້ນນະ ເຈົ້າຄູນເງິນຫ້າໄມ້ ຢາກຟູແລ້ວແຫຼະບາດນີ້ເນາະ ເຈົ້າເຮັດເງິນຫຼາຍນີ້ ເຈົ້າຢາກຟູເລີຍ. ເວລາທີ່ເຈົ້າພາດຫ້າໄມ້ຕິດປຸບນີ້ ຖາມວ່າເຈົ້າຊິຖອຍບໍ່? ບໍ່ຖອຍເດັດຂາດເນາະ. ເຈົ້າມີເທົ່າເລີ ເຈົ້າບໍ່ສາມາດທີ່ວ່າຊິຄູນເງິນຫັກລ້າງໄດ້ກໍຢ່າ ເຈົ້າ all in. ອັນນີ້ເປັນແບບໂດຍສ່ວນໂຕເນາະ ເປັນສັນຊາດຕະຍານຂອງນັກເທຣດເນາະ ທີ່ວ່າເວລາທີ່ຫຼຸດແລ້ວ ເວລາທີ່ເສຍແລ້ວ ຢາກຕາມຄືນທຸກຄົນ ຢາກຕາມຄືນໃຫ້ໄດ້ເນາະ. ບໍ່ໄດ້ຄືນທັງໝົດກໍຢ່າ ໃຫ້ມັນໄດ້ຄືນສາກ່ອນ ຂໍໃຫ້ໄດ້ອອກອໍເດີສາກ່ອນ. ມັນເປັນແນວນັ້ນແຫຼະ ມັນຊິເຮັດໃຫ້ເຈົ້າສູນເສຍທັງຕົ້ນທຶນ ແລ້ວກໍທັງກຳໄລທີ່ເຈົ້າສະສົມມາຫຼາຍໆຮອບເນາະ. ມັນຈະເປັນແນວນັ້ນເນາະ ມັນບໍ່ດີເນາະທຸກຄົນເນາະ ເຮັດໃຫ້ມັນບໍ່ດີ ມັນຈະເຮັດໃຫ້ເຈົ້າແບບເສຍເວລາເນາະ ແລ້ວກໍເສຍເງິນພ້ອມ ຕິດລົບສະສົມພ້ອມ. ເພາະສະນັ້ນ ເຈົ້າຕ້ອງຖອນອອກໄວ້. ຫາກວ່າເຈົ້າຫຼຸດເນາະ ເຈົ້າພາດ 35 ຫຼຽນນີ້ ເຈົ້າກໍຍັງມີໂຕທີ່ເຈົ້າຖອນເອົາໄວ້ເດ້ ເອົາມາຫັກລ້າງດຽວ. ບາງເທື່ອເຈົ້າອາດຈະຍັງເຫຼືອກຳໄລ ຫຼືວ່າຂາດທຶນ ມັນກໍຈະຂາດທຶນໜ້ອຍໜຶ່ງເນາະ ມັນຈະເປັນແນວນັ້ນເດີ. ເຊິ່ງວ່າ EP ນີ້ເຮົາກໍຈະຢຸດສ່ຳນີ້ ຕິດຕາມ EP ຕໍ່ໄປເດີ.